ສະບາຍດີທຸກຄົນ, ມື້ນີ້ເຮົາຊິພາມາເບິ່ງບັນຍາກາດໂຮງຮຽນເຮົາວ່າເປັນແນວໃດ. ຄລິບນີ້ຂ້ອຍຕັ້ງໃຈມາຖ່າຍເພື່ອເປັນຄວາມຊົງຈຳ. ອີກດຽວກໍຊິຈົບ ມ.7 ແລ້ວ, ຈະບໍ່ໄດ້ມາແລ້ວ. ຂ້ອຍຕັ້ງໃຈຖ່າຍໄວ້ເພື່ອອະນາຄົດເຮົາຊິໄດ້ກັບມາເບິ່ງອີກຄັ້ງ ວ່າເຮົາເຄີຍຮຽນຢູ່ນີ້, ເຊິ່ງຂ້ອຍມາຮຽນຢູ່ນີ້ພຽງແຕ່ປີປາຍ, ແຕ່ຂ້ອຍກະຮູ້ສຶກດີຫຼາຍທີ່ໄດ້ມາຮຽນຢູ່ນີ້, ມີໝູ່ຄູ່ຄູອາຈານທີ່ດີ. ມື້ນີ້ຂ້ອຍຈະມາກ່າວສະແດງຄວາມຮູ້ສຶກຂອງໝູ່ຄູ່ຊັ້ນ ມ.7 ທຸກຄົນ. ຖ້າໃຫ້ຂ້ອຍຖາມໜຶ່ງຄຳຖາມກັບທຸກຄົນຕອນນີ້ວ່າ ລະຫວ່າງມື້ທີ່ເຮົາຢາກໃຫ້ມາຮອດໄວທີ່ສຸດ ກັບມື້ທີ່ເຮົາຢາກຈະໃຫ້ຢຸດເວລາໄວ້, ມື້ນີ້ມັນເປັນມື້ດຽວກັນບໍ່? ເພາະມື້ນີ້ເປັນມື້ທີ່ເຮົາຖ້າມາຕະຫຼອດ, ມື້ທີ່ບໍ່ຕ້ອງຕື່ນເຊົ້າ, ມື້ທີ່ບໍ່ຕ້ອງໄປສົ່ງວຽກບ້ານ ແລະ ມື້ທີ່ບໍ່ຕ້ອງກັງວົນກັບຄະແນນກວດກາ. ແຕ່ພໍມື້ນີ້ມາຮອດແທ້ໆ, ເຮົາກັບຢາກໃຫ້ເວລາຊ້າລົງອີກສັກນິດ, ຢາກໃຫ້ສຽງເບົາໃນຫ້ອງດັງຕໍ່ໄປອີກສັກໜ້ອຍ, ຢາກໃຫ້ສຽງຫົວຕອນພັກຜ່ອນຍາວອອກໄປ, ຢາກໃຫ້ພາບຂອງເຮົາຕອນທີ່ນັ່ງຢູ່ນຳກັນແບບນີ້ຄ້າງໄວ້, ບໍ່ຕ້ອງໄປໃສ. ຕະຫຼອດຫຼາຍປີທີ່ຜ່ານມາ, ໂຮງຮຽນຂອງເຮົາບໍ່ໄດ້ເປັນພຽງແຕ່ສະຖານທີ່ໃຫ້ເຮົາຮຽນ, ແຕ່ມັນເປັນສະຖານທີ່ທີ່ເຮັດໃຫ້ເຮົາເຕີບໂຕ. ເຮົາເຄີຍຮ້ອງໄຫ້ຢູ່ນີ້, ເຄີຍຍິ້ມແຍ້ມຢູ່ນີ້, ເຮົາເຄີຍເຮັດຜິດພາດຢູ່ນີ້ ແລະ ກໍເຄີຍເລີ່ມຕົ້ນໃໝ່ຢູ່ນີ້ຄືກັນ. ຂອບໃຈອາຈານທຸກຄົນທີ່ຍອມເຮັດໃຫ້ຄົນທຳມະດາແບບເຮົາໄດ້ຄົ້ນພົບວ່າເຮົາແມ່ນໃຜ. ມີປະໂຫຍກໜຶ່ງໄດ້ກ່າວໄວ້ວ່າ, ໄດ້ມາພົບກັນຄືວາສະໜາ, ຈາກກັນຄືໂຊກຊະຕາ, ແລ້ວກັບມາພົບກັນໃໝ່ຄືພົມລິຂິດ. ສຸດທ້າຍນີ້, ຂ້ອຍຂໍອວຍພອນໄຊໃຫ້ຄູອາຈານ ແລະ ໝູ່ຄູ່ທຸກຄົນ ຈົ່ງມີສຸຂະພາບແຂງແຮງ, ການງານດີເດັ່ນ, ປາດຖະໜາສິ່ງໃດກໍຂໍໃຫ້ປະສົບຜົນສຳເລັດດັ່ງທີ່ຫວັງ. ຂໍໃຫ້ທຸກຄົນຈົ່ງມີຄວາມສຸກຕະຫຼອດໄປ. ຂໍຂອບໃຈ.